ດີເນາະ, ມື້ນີ້ຖືວ່າ IT Today ເນາະ ຈະມາສອນກ່ຽວກັບການລຶບຂີ້ເຫຍື້ອ ຫຼືວ່າໄຟລ໌ເສດເຫຼືອໃນຄອມພິວເຕີ ເພື່ອເຮັດໃຫ້ຄອມພິວເຕີຂອງພວກເຮົານີ້ໄວຂຶ້ນກວ່າເກົ່າເນາະ. ກ່ອນອື່ນໃຫ້ເຮົາເຂົ້າໄປທີ່ຣັນເນາະ. ຫຼັງຈາກນັ້ນໃຫ້ພິມສອງຄຳສັ່ງດ້ານລຸ່ມນີ້ເນາະ ໃສ່ເນາະ. ລາຍລະອຽດແນວໃດນັ້ນເນາະ ໃຫ້ເຮົາໄປຕິດຕາມ ແລ້ວກະເຮັດໄປພ້ອມກັນເລີຍເນາະ. ກ່ອນອື່ນເນາະ ໃຫ້ເຮົາເຂົ້າໄປທີ່ເສີດເນາະ ແລ້ວເຮົາພິມຄຳວ່າຣັນໃສ່ເນາະ. ແລ້ວຫຼັງຈາກນັ້ນເນາະ ຣັນຈະອອກມາ ໃຫ້ເຮົາກົດເຂົ້າຣັນເນາະ ປຶບ. ຖ້າວ່າຄອມຜູ້ໃດເນາະ ທີ່ວ່າບໍ່ທັນເຄີຍພິມຈັກເທື່ອເນາະ ແລ້ວມັນຈະບໍ່ເຫັນໂຊຢູ່ນີ້. ສ່ວນວ່າຄອມທີ່ເຮົາເຄີຍພິມແລ້ວ ມັນຈະບໍ່ເຫັນໂຊອອກມາເນາະ. ແລ້ວຫຼັງຈາກນັ້ນໃຫ້ພິມຄຳສັ່ງເນາະ ຫຼືວ່າເຮົາຈະກັອບຄຳສັ່ງນີ້ມາໃສ່ເນາະ ກັອບປີ້ ແລ້ວກໍມາເຂົ້າຣັນນີ້ເນາະ ວາງໃສ່ນີ້ເນາະ ເປສ ຫຼືວ່າຄອນໂທນວີໃສ່ກໍໄດ້ ແລ້ວຫຼັງຈາກນັ້ນຈະກົດເອັນເຕີ ຫຼືວ່າກົດໂອເຄກໍໄດ້ເນາະ ປຶບ. ແລ້ວຫຼັງຈາກນັ້ນມັນຈະເຂົ້າມາໃນໜ້າຕ່າງຂອງໂຟນເດີຂອງຂີ້ເຫຍື້ອຕົວນີ້ເນາະ ແລ້ວໃຫ້ເຮົາຄລິກເລືອກທັງໝົດເນາະ ຫຼືວ່າຈະຄລິກດັບກໍໄດ້ເນາະ ຄລິກໃຫ້ມັນດັບ ຄລິກເລືອກທັງໝົດ ແລ້ວຫຼັງຈາກນັ້ນໃຫ້ກົດລຶບເນາະ ດີເລີດເນາະ. ແລ້ວຫຼັງຈາກນັ້ນມັນຈະລົບໄຟລ໌ຂີ້ເຫຍື້ອໃຫ້ເຮົາເນາະ. ບາງໄຟລ໌ກໍຈະບໍ່ສາມາດລົບໄດ້ ຍ້ອນວ່າເຮົາກຳລັງໃຊ້ບັນດາໂປຣແກຣມມັນຢູ່ເນາະ ມັນຈະບໍ່ສາມາດລົບໄດ້. ແລ້ວຄຳສັ່ງທີສອງເນາະ ກໍຄືກັນເນາະ ກໍເຮັດຄືກັນ. ກ່ອນອື່ນກໍກັອບປີ້ເອົາ ຫຼັງຈາກນັ້ນກໍເຂົ້າຣັນຄືເກົ່າເນາະ ເຂົ້າໄປຣັນ ແລ້ວກໍກັອບປີ້ໃສ່ເນາະ ວາງໃສ່ນີ້ ແລ້ວກໍກົດໂອເຄເນາະ. ແລ້ວຫຼັງຈາກນັ້ນກໍເລືອກທັງໝົດ ແລ້ວກໍລົບເນາະ ຄລິກໃສ່ຖັງຂີ້ເຫຍື້ອ ແລ້ວກໍລົບເນາະ. ຖືວ່າບາງຂີ້ເຫຍື້ອກໍຈະບໍ່ສາມາດລົບໄດ້ ເນື່ອງຈາກວ່າບັນດາໂປຣແກຣມທີ່ເຮົາໃຊ້ຫັ້ນເນາະ. ອັນນັ້ນຖືວ່າເປັນການລົບຂີ້ເຫຍື້ອເນາະ ທັງສອງຄຳສັ່ງຢູ່ໃນວິນໂດຣັນເນາະ ເພື່ອເຮັດໃຫ້ຄອມຂອງເຮົານີ້ໄວຂຶ້ນກວ່າເກົ່າ. ແລະ ສ່ວນວ່າຜູ້ໃດຈະເຮັດ ກໍເຮັດຕາມມັນເນາະ. ສ່ວນວ່າຄຳສັ່ງຫັ້ນຈະແປະໄວ້ຢູ່ທີ່ກ້ອງຄອມເມັນເນາະ. ຂໍຂອບໃຈທີ່ຕິດຕາມເນາະ IT Today. IT Today ຈະພະຍາຍາມຊອກບັນຫາກ່ຽວກັບຄອມພິວເຕີເນາະ ມາລົງໃຫ້ບັນດາທ່ານຜູ້ຊົມ ແລ້ວກໍຜູ້ເບິ່ງເນາະ ຊ່ວຍກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີເນາະ. ຂໍຂອບໃຈ.